ສະບາຍດີທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ການລາຍງານຂ່າວທ້າຍອາທິດຈາກຫ້ອງຂ່າວໂທລະພາບແຫ່ງຊາດ. ຂ່າວທ້າຍອາທິດປະຈຳວັນອາທິດວັນທີ 6 ເມສາ 2025 ສຸທິພົງ ຮັບໜ້າທີ່ໃນການນຳສະເໜີຂ່າວໃນມື້ນີ້. ເລີ່ມທີ່ຂ່າວ ບັນດາການນຳພາກລັດ ແລະ ຄອບຄົວສີພັນດອນ ໄດ້ຮ່ວມໃສ່ບາດ ເພື່ອອຸທິດສ່ວນບຸນກຸສົນເຖິງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ໃນຕອນເຊົ້າຂອງວັນທີ 6 ເມສາ 2025 ນີ້ ທີ່ຫໍປະຊຸມແຫ່ງຊາດ, ບັນດາການນຳຂັ້ນສູງຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຄອບຄົວສີພັນດອນ ພ້ອມດ້ວຍຍາດຕິພີ່ນ້ອງ ຮ່ວມໃສ່ບາດ ເພື່ອອຸທິດສ່ວນບຸນກຸສົນໄປເຖິງດວງວິນຍານຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ທີ່ໄດ້ເຖິງແກ່ມໍລະນະກຳໃນຕອນເຊົ້າຂອງວັນທີ 2 ເມສາທີ່ຜ່ານມາ. ເພື່ອສະແດງເຖິງຄວາມຮູ້ບຸນຄຸນອັນເລິກເຊິ່ງ ແລະ ຄວາມອາໄລຮັກຢ່າງສຸດເຊິ່ງເຖິງສະຫາຍພົນເອກ ຄຳໄຕ ສີພັນດອນ. ຕະຫຼອດຊີວິດຂອງເພິ່ນໄດ້ອຸທິດສະຕິປັນຍາ, ກຳລັງວັງຊາ ເພື່ອພາລະກິດປະຕິວັດຂອງພັກເຮົາ, ເພື່ອການພັດທະນາປະເທດຊາດ ແລະ ຄວາມຢູ່ດີກິນດີໃຫ້ແກ່ປະຊາຊົນລາວບັນດາເຜົ່າ. ສຳລັບນະຄອນຫຼວງວຽງຈັນໄດ້ຈັດຕັ້ງການເຂົ້າຄຳນັບສົບເປັນເວລາ 4 ວັນ, ເລີ່ມແຕ່ວັນທີ 3 ເຖິງວັນທີ 6 ເມສາ 2025. ພາກເຊົ້າເລີ່ມແຕ່ເວລາ 8 ໂມງ 30 ເຖິງເວລາ 12 ໂມງ, ພາກບ່າຍເລີ່ມແຕ່ເວລາ 14 ໂມງ ເຖິງເວລາ 17 ໂມງ ແລະ ພິທີຊາປະນະກິດສົບລະດັບຊາດຈະໄດ້ຈັດຂຶ້ນໃນຕອນບ່າຍຂອງມື້ວັນທີ 7 ເມສາ 2025 ເລີ່ມແຕ່ເວລາ 13 ໂມງເປັນຕົ້ນໄປ ທີ່ເດີ່ນພະທາດຫຼວງ ນະຄອນຫຼວງວຽງຈັນ. ໃນຕອນທ່ຽງຂອງວັນທີ 5 ເມສາ 2025 ນີ້, ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ ພ້ອມດ້ວຍຄະນະ ໄດ້ເດີນທາງມາເຖິງນະຄອນຫຼວງວຽງຈັນ ເພື່ອວາງພວງມາລາໄວ້ອາໄລເຖິງດວງວິນຍານຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເວລາ 11 ໂມງ 45 ນາທີ, ສົມເດັດມະຫາບໍວອທິບໍດີ ຮຸນ ມາແນດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ ພ້ອມຄະນະ ໄດ້ເດີນທາງມາເຖິງສະໜາມບິນສາກົນວັດໄຕ ນະຄອນຫຼວງວຽງຈັນ. ອອກຕ້ອນຮັບທີ່ສະໜາມບິນສາກົນວັດໄຕ ມີສະຫາຍ ທອງສະຫວັນ ພົມວິຫານ ລັດຖະມົນຕີກະຊວງການຕ່າງປະເທດ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງອອກຕ້ອນຮັບ. ການເດີນທາງມາວາງພວງມາລາໄວ້ອາໄລເຖິງດວງວິນຍານຂອງສະຫາຍພົນເອກ ຄຳໄຕ ສີພັນດອນ ຂອງນາຍົກລັດຖະມົນຕີໃນຄັ້ງນີ້, ເຊິ່ງເປັນການບິແບ່ງຄວາມເສົ້າໂສກເສຍດາຍຂອງພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ແລະ ທັງເປັນການສະແດງໃຫ້ເຫັນນ້ຳໃຈແຫ່ງສາຍພົວພັນມິດຕະພາບຄວາມສາມັກຄີລະຫວ່າງສອງປະເທດ ລາວ-ກຳປູເຈຍ. ສ່ວນຕອນບ່າຍ, ສົມເດັດມະຫາບໍວອທິບໍດີ ຮຸນ ມາແນດ ນາຍົກລັດຖະມົນຕີແຫ່ງລາຊະອານາຈັກກຳປູເຈຍ ພ້ອມຄະນະ ໄດ້ເຂົ້າຢ້ຽມຄຳນັບສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ທີ່ຫ້ອງຮັບແຂກ ຫ້ອງວ່າການສູນກາງພັກ. ເຊິ່ງສະຫາຍ ທອງລຸນ ສີສຸລິດ ໄດ້ຕາງໜ້າໃຫ້ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສູນກາງແນວລາວສ້າງຊາດ ແລະ ຄອບຄົວສີພັນດອນ ສະແດງຄວາມຊາບຊຶ້ງ ແລະ ຂອບໃຈຕໍ່ສົມເດັດມະຫາບໍວອທິບໍດີ ຮຸນ ມາແນດ ທີ່ໄດ້ນຳພາຄະນະຜູ້ແທນຂັ້ນສູງກຳປູເຈຍ ເດີນທາງມາຮ່ວມພິທີວາງພວງມາລາໄວ້ອາໄລເຖິງດວງວິນຍານຂອງສະຫາຍພົນເອກ ຄຳໄຕ ສີພັນດອນ ເຊິ່ງເປັນການບິແບ່ງຄວາມເສົ້າໂສກເສຍດາຍຂອງພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ແລະ ທັງເປັນການສະແດງໃຫ້ເຫັນນ້ຳໃຈແຫ່ງສາຍພົວພັນມິດຕະພາບ ຄວາມສາມັກຄີພິເສດລະຫວ່າງລາວ-ກຳປູເຈຍ. ສ່ວນສົມເດັດມະຫາບໍວອທິບໍດີ ຮຸນ ມາແນດ ກໍໄດ້ສະແດງຄວາມເສົ້າສະຫຼົດໃຈ ແລະ ອາໄລອາວອນຢ່າງສຸດຊຶ້ງ ຕໍ່ການເຖິງແກ່ມໍລະນະກຳຂອງສະຫາຍພົນເອກ ຄຳໄຕ ສີພັນດອນ, ພ້ອມທັງໄດ້ຕີລາຄາວ່າ ສະຫາຍພົນເອກ ຄຳໄຕ ສີພັນດອນ ແມ່ນການນຳທີ່ດີເດັ່ນຮຸ່ນທຳອິດ, ເປັນແກນນຳຫຼັກແຫຼ່ງຂອງສູນກາງພັກປະຊາຊົນປະຕິວັດລາວ, ເປັນຜູ້ນຳທີ່ແສນເຄົາລົບຮັກຂອງປະຊາຊົນລາວບັນດາເຜົ່າ, ການຈາກໄປຂອງສະຫາຍ ພົນເອກ ຄຳໄຕ ສີພັນດອນ ບໍ່ພຽງແຕ່ເປັນການສູນເສຍອັນໃຫຍ່ຫຼວງສຳລັບພັກ, ລັດ, ປະຊາຊົນລາວ ແລະ ຄອບຄົວຂອງສະຫາຍ, ແຕ່ຫາກຍັງເປັນການສູນເສຍຜູ້ເປັນເພື່ອນມິດ ແລະ ປະຊາຊົນກຳປູເຈຍ. ຂໍແບ່ງເບົາຄວາມເສົ້າສະຫຼົດໃຈອັນສຸດຊຶ້ງ ແລະ ແບ່ງປັນຄວາມທຸກໂສກທີ່ສຸດມາຍັງພັກ, ລັດ, ຄະນະກຳມະການສູນກາງແນວລາວສ້າງຊາດ, ປະຊາຊົນລາວ ແລະ ຄອບຄົວຂອງສະຫາຍ ພົນເອກ ຄຳໄຕ ສີພັນດອນ ແລະ ເຊື່ອໝັ້ນວ່າ ພັກ, ລັດ, ປະຊາຊົນລາວ ແລະ ຄອບຄົວຂອງສະຫາຍ ພົນເອກ ຄຳໄຕ ສີພັນດອນ ຈະຜ່ານຜ່າຄວາມທຸກໂສກເສຍດາຍອັນໃຫຍ່ຫຼວງນີ້ໂດຍໄວ ແລະ ສືບຕໍ່ພາລະກິດສ້າງສາປະເທດລາວໃຫ້ນັບມື້ພັດທະນາຈະເລີນຮຸ່ງເຮືອງ. ຈາກນັ້ນ ສົມເດັດມະຫາບໍວອນທິບໍດີ ຮຸນ ມາແນັດ ພ້ອມດ້ວຍຄະນະ ໄດ້ເຂົ້າວາງພວງມາລາ ແລະ ເຊັນປຶ້ມໄວ້ອາໄລຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນເຖິງຄຸນງາມຄວາມດີຂອງສະຫາຍພົນເອກ ຄຳໄຕ ສີພັນດອນ ເຊິ່ງແມ່ນໜຶ່ງໃນການນຳຮຸ່ນທຳອິດຂອງພັກປະຊາຊົນປະຕິວັດລາວ, ເປັນຜູ້ນຳໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກ. ການວາງພວງມາລາ ແລະ ເຊັນປຶ້ມໄວ້ອາໄລໃນຄັ້ງນີ້ ເປັນການໄວ້ອາໄລຢ່າງສຸດຊຶ້ງຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ. ເຊິ່ງເປັນການສູນເສຍອັນຍິ່ງໃຫຍ່ຂອງພັກ, ລັດ ແລະ ປະຊາຊົນລາວບັນດາເຜົ່າ ກໍຄືຄອບຄົວ, ສູນເສຍການນຳຂັ້ນສູງຮຸ່ນທຳອິດຂອງການປະຕິວັດລາວ. ສະຫາຍເປັນນັກປະຕິວັດລາວ, ເປັນຜູ້ອົງອາດກ້າຫານ, ໄດ້ອຸທິດເຫື່ອແຮງ, ສະຕິປັນຍາຂອງຕົນເພື່ອພາລະກິດປົດປ່ອຍຊາດໃນເມື່ອກ່ອນ ແລະ ພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດໃນປັດຈຸບັນ. ເປັນຜູ້ສືບຕໍ່ນຳພາການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກເຮົາ. ສະຫາຍແມ່ນນັກຮັກຊາດທີ່ດູດດື່ມ, ແມ່ນນັກປະຕິບັດທີ່ກ້າແກ່ນ ແລະ ຜູ້ນຳທີ່ດີເດັ່ນຂອງພັກ, ຂອງຊາດເຮົາ. ພາຍຫຼັງສຳເລັດການວາງພວງມາລາແລ້ວ, ສົມເດັດມະຫາບໍວອນທິບໍດີ ຮຸນ ມາແນັດ ໄດ້ເຂົ້າຢ້ຽມຢາມ ແລະ ພົບປະກັບຄອບຄົວສະຫາຍ ສອນໄຊ ສີພັນດອນ ນາຍົກລັດຖະມົນຕີແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ເຊິ່ງສະຫາຍ ສອນໄຊ ສີພັນດອນ ໄດ້ຕາງໜ້າໃຫ້ພັກ, ລັດ ແລະ ປະຊາຊົນລາວບັນດາເຜົ່າ, ໂດຍສະເພາະຄອບຄົວຂອງສີພັນດອນ, ສະແດງຄວາມຮູ້ບຸນຄຸນ ແລະ ສະແດງຄວາມຂອບໃຈຢ່າງຈິງໃຈມາຍັງສົມເດັດ ທີ່ໄດ້ນຳພາຄະນະຜູ້ແທນຂັ້ນສູງແຫ່ງລາຊະອານາຈັກກຳປູເຈຍ ເດີນທາງມາຮ່ວມໄວ້ອາໄລໃນຄັ້ງນີ້, ກໍຄືການແບ່ງເບົາຄວາມໂສກເສົ້າເສຍໃຈຕໍ່ພັກ, ລັດ ແລະ ປະຊາຊົນລາວ, ເຊິ່ງເປັນການສະແດງໃຫ້ເຫັນເຖິງສາຍພົວພັນຂອງສອງປະເທດ ລາວ-ກຳປູເຈຍ, ເປັນຄະນະຜູ້ແທນຂັ້ນສູງຈາກຕ່າງປະເທດຄະນະທີສອງ ທີ່ມາຮ່ວມພິທີໄວ້ອາໄລໃນຄັ້ງນີ້. ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ບໍ່ພຽງແຕ່ເປັນການສູນເສຍອັນໃຫຍ່ຫຼວງຕໍ່ຄອບຄົວສີພັນດອນເທົ່ານັ້ນ, ແຕ່ຍັງເປັນການສູນເສຍອັນໃຫຍ່ຫຼວງທີ່ສຸດຂອງພັກ, ລັດ ແລະ ປະຊາຊົນລາວບັນດາເຜົ່າເຊັ່ນດຽວກັນ. ໃນມື້ວັນທີ 6 ເມສາ 2025 ນີ້, ຄະນະນຳ ແລະ ພາກສ່ວນຕ່າງໆ ວາງພວງມາລາຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເລີ່ມດ້ວຍຄະນະບໍລິຫານງານສັນຕິພາບສາມັກຄີລາວ, ນຳໂດຍ ທ່ານ ສົມມາດ ພົນເສນາ ຮອງປະທານສະພາແຫ່ງຊາດ, ຕາງໜ້າຄະນະບໍລິຫານງານສັນຕິພາບສາມັກຄີລາວ. ະນະນຳຈາກບໍລິສັດສາມຫຼ່ຽມຄຳ. ຄະນະນຳຈາກກຸ່ມບໍລິສັດດາວເຮືອງ. ຄະນະນຳຈາກຄອບຄົວລູກຫຼານແມ່ຕູ້ສາທິດ ຫຼວງລາດ. ຄະນະນຳຈາກຄອບຄົວພິລາພັນເດດ, ຄອບຄົວຈະເລີນສຸກ, ບໍລິສັດໂຕໂຍຕ້າລາວບໍລິການຈຳກັດ ແລະ ບໍລິສັດເຄພີຈຳກັດ. ຄະນະນຳຈາກຄອບຄົວສີສານ ແລະ ສະພາທະນາຍຄວາມລາວ. ຄະນະນຳຈາກກອງບັນຊາການທະຫານແຂວງອັດຕະປື, ກອງພົນທະຫານຮາບ 1, ກອງພົນທະຫານຮາບ 2, ກອງພັນທະຫານຮາບ 3, ກອງພົນທະຫານຮາບ 4 ແລະ ກອງພົນທະຫານຮາບ 5. ຄະນະນຳຈາກມະຫາວິທະຍາໄລແຫ່ງຊາດລາວ. ຄະນະນຳຈາກບໍລິສັດພູເບ້ຍມາຍນິງ ແລະ ບໍລິສັດລ້ານຊ້າງມິເນໂຣນ. ຄະນະນຳຈາກໂຮງຮຽນປະຖົມມັດທະຍົມສົມບູນສິນໄຊ, ໂຮງຮຽນກຽດຕິສັກນານາຊາດ ແລະ ໂຮງຮຽນມັດທະຍົມສົມບູນວຽງຈັນ. ຄະນະນຳຈາກຄອບຄົວສຸພານຸວົງ. ຄະນະນຳຈາກຄອບຄົວສຸວັນນະເມທີ ແລະ ຄອບຄົວສະລິດທິລາດ. ຄະນະນຳຈາກຄອບຄົວພິມມະວົງ, ຄອບຄົວບຸນລ້ຽງ ຄຳພາວົງ, ຄອບຄົວທ່ານແສງອະລຸນ ໄຊຍະວົງ, ຄອບຄົວທ່ານອະນຸສອນ ວົງຄຳມົນຕີ ແລະ ຄອບຄົວທ່ານເວສຸວັນ ພັດທະພອນ. ຄະນະນຳຈາກຄອບຄົວຍອດແກ້ວມະນີ, ສຸພານຸວົງ ແລະ ບໍລິສັດແກ້ວປະທານຈຳກັດຜູ້ດຽວ. ຄະນະນຳຈາກຄອບຄົວໂສສຸພັນ ແລະ ກຸ່ມບໍລິສັດສຸກໃຈ. ຄະນະນຳຈາກສະມາຄົມຜູ້ສູງອາຍຸນະຄອນຫຼວງວຽງຈັນ ແລະ ຄະນະນຳຈາກສະຫະກອນເຄພີ ບ້ານຄຳສະຫວາດ ນະຄອນຫຼວງວຽງຈັນ. ຄະນະນຳຈາກສະຖານທູດຕ່າງປະເທດປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໄດ້ວາງພວງມາລາຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ເລີ່ມຕົ້ນດ້ວຍຄະນະນຳຈາກສະຖານເອກອັກຄະລັດຖະທູດແຫ່ງສາທາລະນະລັດ ປະຊາຊົນ ປະຊາທິປະໄຕເກົາຫຼີ ປະຈຳລາວ. ຄະນະນຳຈາກປະທານາທິບໍດີແຫ່ງສາທາລະນະລັດເບລາຣຸຊີ, ສະຖານທູດເບລາຣຸຊີ ແລະ ສະຖານກົງສຸນກຽດຕິຍົດແຫ່ງສາທາລະນະລັດເບລາຣຸຊີ. ຄະນະນຳຈາກສະຖານເອກອັກຄະລັດຖະທູດຕວກກີ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ການວາງພວງມາລາຕໍ່ການຈາກໄປຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແມ່ນເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູ, ຮູ້ບຸນຄຸນ ເຖິງຄຸນງາມຄວາມດີຂອງສະຫາຍ ພົນເອກ ຄຳໄຕ ສີພັນດອນ ເຊິ່ງແມ່ນໜຶ່ງໃນການນຳຮຸ່ນທຳອິດຂອງພັກປະຊາຊົນປະຕິວັດລາວ, ເປັນຜູ້ນຳໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກ, ລັດ ແລະ ປະຊາຊົນລາວບັນດາເຜົ່າ. ບັນດາພາກສ່ວນຕ່າງໆທາງສັງຄົມວາງພວງມາລາຕໍ່ການຈາກໄປຂອງສະຫາຍ ພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດ. ເລີ່ມຕົ້ນດ້ວຍຄອບຄົວຂອງສະຫາຍ ນາງ ສີໄສ ລືເດດມູນສອນ ກຳມະການກົມການເມືອງສູນກາງພັກ, ເລຂາທິການສູນກາງພັກ, ຫົວໜ້າຄະນະຈັດຕັ້ງສູນກາງພັກ, ຄະນະບໍລິຫານງານພັກແຂວງອຸດົມໄຊ, ນຳໂດຍສະຫາຍ ບຸນຄົງ ຫຼ້າຈຽມພອນ ກຳມະການສຳຮອງສູນກາງພັກ, ເຈົ້າແຂວງແຂວງອຸດົມໄຊ ພ້ອມດ້ວຍຄະນະ. ຕາມດ້ວຍສະຖານເອກອັກຄະລັດຖະທູດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ນຳໂດຍສະຫາຍ ຫວຽນ ມິງເຕີມ ເອກອັກຄະລັດຖະທູດ ພ້ອມດ້ວຍຄະນະ. ຈາກນັ້ນແມ່ນຫ້ອງການທີ່ປຶກສາທູດທະຫານຫວຽດນາມ. ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດປະຊາທິປະໄຕຕີມໍເລສເຕ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ນຳໂດຍທ່ານ ຟີໂລເມໂນ ອາເລໂຊ ດາຄູ ເອກອັກຄະລັດຖະທູດຕີມໍເລສເຕ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ. ເອກອັກຄະລັດຖະທູດແຫ່ງສາທາລະນະລັດກູບາ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ນຳໂດຍທ່ານນາງ ແອນນາ ເອສເທີ ວຽນອັນເດສ ເອກອັກຄະລັດຖະທູດແຫ່ງສາທາລະນະລັດກູບາປະຈຳລາວ ພ້ອມດ້ວຍຄະນະ. ແລະ ຕາມດ້ວຍສະຖານເອກອັກຄະລັດຖະທູດແຫ່ງປະເທດມົງໂກນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ນຳໂດຍທ່ານ ບຽມບາຊູເຣນ ຈຳຣັງ ເອກອັກຄະລັດຖະທູດແຫ່ງປະເທດມົງໂກນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ. ຄອບຄົວວິຍະເກດ ພ້ອມຍາດຕິພີ່ນ້ອງ ໄດ້ວາງພວງມາລາຕໍ່ສະຫາຍ ພົນເອກ ຄຳໄຕ ສີພັນດອນ. ຄອບຄົວດາລາລອຍ ພ້ອມຍາດຕິພີ່ນ້ອງ ໄດ້ວາງພວງມາລາຕໍ່ສະຫາຍ ພົນເອກ ຄຳໄຕ ສີພັນດອນ. ຕໍ່ຈາກນັ້ນ, ສະຖານເອກອັກຄະລັດຖະທູດແຫ່ງຝຣັ່ງປະຈຳລາວ, ເຊິ່ງນຳໂດຍທ່ານ ຊີເລັງຊູ ເອກອັກຄະລັດຖະທູດຝຣັ່ງປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມຄະນະ. ຄອບຄົວທ່ານ ຄຳລຽນ ພົນເສນາ ແລະ ຄອບຄົວທ່ານ ພອນເທບ ພົນເສນາ. ຈາກນັ້ນ, ຕໍ່ດ້ວຍສະຖານເອກອັກຄະລັດຖະທູດແຫ່ງສາທາລະນະລັດສິງກະໂປປະຈຳລາວ, ນຳໂດຍທ່ານ ຊູເດສ ມາເນຍ ເອກອັກຄະລັດຖະທູດແຫ່ງສາທາລະນະລັດສິງກະໂປປະຈຳລາວ ພ້ອມດ້ວຍຄະນະ. ຕາມດ້ວຍສະຫະພາບເອີຣົບປະຈຳລາວ, ນຳໂດຍທ່ານ ມາກ ກາຣາເຮີ ເອກອັກຄະລັດຖະທູດແຫ່ງສະຫະພາບເອີຣົບປະຈຳລາວ ພ້ອມດ້ວຍຄະນະ. ຄອບຄົວທ່ານ ອາຊາງ ລາວລີ ກຳມະການກົມການເມືອງສູນກາງພັກ. ຄະນະຜູ້ບໍລິຫານງານຂອງບໍລິສັດເບຍລາວ ກໍໄດ້ເຂົ້າວາງພວງມາລາຕໍ່ໜ້າສົບຂອງສະຫາຍ ພົນເອກ ຄຳໄຕ ສີພັນດອນ ແລະ ພາກສ່ວນນັກທຸລະກິດກໍໄດ້ເຂົ້າວາງພວງມາລາເຊັ່ນດຽວກັນ. ທົ່ວປວງຊົນລາວທັງຊາດຮ່ວມອາໄລຮັກຢ່າງສຸດຊຶ້ງຕໍ່ການຈາກໄປຂອງສະຫາຍ ພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ສຳລັບພາກເຊົ້າຂອງມື້ນີ້ ມີຫຼາຍພາກສ່ວນຕາມລຳດັບດັ່ງນີ້: ຄອບຄົວກົມມະສິດ ນຳໂດຍສະຫາຍ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີ ພ້ອມດ້ວຍຄອບຄົວ. ຄະນະຂອງອົງການກາແດງແຫ່ງຊາດລາວ ນຳໂດຍທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ. ຄະນະສະມາຄົມ 67 ຊ່ວຍເຫຼືອກັນ ແລະ ພັດທະນາສັງຄົມ. ສະຖານເອກອັກຄະລັດຖະທູດແຫ່ງມາເລເຊຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ. ເພື່ອນຮ່ວມອະດີດປະຖົມມັດທະຍົມກອງທັບ ແລະ ນັກຮຽນໂຮງຮຽນກຽມດົງໂດກ ພ້ອມດ້ວຍຄະນະ. ສະຖານເອກອັກຄະລັດຖະທູດແຫ່ງອົດສະຕາລີ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນຳໂດຍທ່ານນາງ ເມແກນ ຈອນສ໌ ເອກອັກຄະລັດຖະທູດແຫ່ງອົດສະຕາລີ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ. ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດອິນໂດເນເຊຍ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນຳໂດຍຕາງໜ້າເອກອັກຄະລັດຖະທູດແຫ່ງສາທາລະນະລັດອິນໂດເນເຊຍ ພ້ອມດ້ວຍຄະນະ. ສະຖານເອກອັກຄະລັດຖະທູດແຫ່ງສາທາລະນະລັດສະຫະພາບມຽນມາ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນຳໂດຍທ່ານ ອັງກໍ ເອກອັກຄະລັດຖະທູດສາທາລະນະລັດສະຫະພາບມຽນມາ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ. ລູກຫຼານ, ຄອບຄົວການນຳ ແລະ ທຸລະກິດ ນຳໂດຍທ່ານນາງ ອະລຸນີ ກົມມະສິດ ແລະ ຄະນະ. ວິທະຍຸສູນກາງສາທາລະນະລັດປະຊາຊົນຈີນປະຈຳລາວ ພ້ອມດ້ວຍຄະນະ. ຄອບຄົວລູກຫຼານພໍ່ເຖົ້າ ສຸດທາ ນີລະໄຊ ນຳໂດຍສະຫາຍ ອາດສະພັງທອງ ສີພັນດອນ ກຳມະການສູນກາງພັກ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄອບຄົວ. ອົງການສະຫະປະຊາຊາດ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ນຳໂດຍທ່ານ ບັກໂຮເດຍ ເບີຄານອຟ ຜູ້ປະສານງານອົງການສະຫະປະຊາຊາດ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍຄະນະ. ຄອບຄົວໄຂຄຳພິທູນ ນຳໂດຍທ່ານ ທອງສະຫວັດ ໄຂຄຳພິທູນ ພ້ອມດ້ວຍຄອບຄົວ. ພ້ອມນັ້ນຍັງມີສະຖານທູດສະຫະລັດອາເມລິກາ ປະຈຳສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ການາດາ, ບໍລິສັດ ກຣາຟ ດີເວລອບເມັນ ຈຳກັດ ແລະ ພາກສ່ວນອື່ນໆ ກໍໄດ້ເຂົ້າວາງພວງມາລາເຊັ່ນກັນ. ປະທານຄຳໄຕ ສີພັນດອນ ເປັນໜຶ່ງໃນນັກປະຕິວັດທີ່ມີຄວາມສະດຸ້ງໄວ, ຈຶ່ງໄດ້ເຂົ້າຮ່ວມຂະບວນການຕໍ່ສູ້, ໄດ້ຮ່ວມກັບບັນດາຜູ້ນຳທ່ານອື່ນໆ ວາງແຜນ, ຊີ້ນຳ, ນຳພາການປະຕິວັດລາວ ຈົນສາມາດຍາດໄດ້ໄຊຊະນະຢ່າງສະຫງ່າງາມ. ເພື່ອເປັນການສະດຸດີເຖິງຜົນງານການປະກອບສ່ວນອັນໃຫຍ່ຫຼວງຂອງປະທານ ທີ່ໄດ້ອຸທິດຕໍ່ພາລະກິດການປະຕິວັດຂອງພັກປະຊາຊົນປະຕິວັດລາວໃນໄລຍະທີ່ຜ່ານມາ, ມື້ນີ້ທີມຂ່າວໂທລະພາບແຫ່ງຊາດຈະນຳສະເໜີທ່ານຜູ້ຊົມໃນບາງສ່ວນຂອງປະຫວັດ ແລະ ຜົນງານຂອງປະທານຄຳໄຕ ສີພັນດອນ. ປະທານຄຳໄຕ ສີພັນດອນ ກຳເນີດໃນຄອບຄົວຊາວນາ, ແຕ່ຍ້ອນໄດ້ຮັບຜົນສະທ້ອນຈາກມູນເຊື້ອຮັກຊາດຂອງຄອບຄົວ, ກໍຄືມູນເຊື້ອຕໍ່ສູ້ເດັດດ່ຽວ, ເດັດຂາດ, ບໍ່ຍອມຈຳນົນຂອງປະຊາຊົນບັນດາເຜົ່າ ຕ້ານພວກສັກດິນາລ່າເມືອງຂຶ້ນຜູ້ຮຸກຮານ. ປະທານໄດ້ຕັດສິນໃຈເດີນເຂົ້າສູ່ເສັ້ນທາງແຫ່ງການຕໍ່ສູ້ຂອງປະຊາຊົນລາວບັນດາເຜົ່າ ຕ້ານພວກລ່າເມືອງຂຶ້ນຜູ້ຮຸກຮານ ແລະ ພວກສັກດິນາປະຕິການຂາຍຊາດ. ຕະຫຼອດເວລາກວ່າເຄິ່ງສະຕະວັດຜ່ານມາ, ປະທານຄຳໄຕ ສີພັນດອນ ໄດ້ຄຽງບ່າຄຽງໄຫຼ່ກັບປະທານໄກສອນ ພົມວິຫານ ແລະ ຜູ້ນຳທ່ານອື່ນໆ, ອຸທິດສະຕິປັນຍາ ແລະ ກຳລັງວັງຊາຢ່າງບໍ່ຮູ້ອິດຮູ້ເມື່ອຍ ເພື່ອຈັດຕັ້ງນຳພາຂະບວນການປະຕິວັດ, ເພື່ອເຮັດໃຫ້ການປະຕິວັດລາວເຕີບໃຫຍ່ຂະຫຍາຍຕົວ, ສາມາດຍາດໄດ້ໄຊຊະນະຢ່າງຕໍ່ເນື່ອງ, ສຳເລັດການປະຕິວັດປົດປ່ອຍຊາດຢ່າງມີໄຊ, ນຳພາປະເທດຊາດກ້າວຂຶ້ນສູ່ຈຸດໝາຍສັງຄົມນິຍົມເທື່ອລະກ້າວຢ່າງໜັກແໜ້ນ. ດ້ວຍຄວາມເກັ່ງກ້າ, ສາມາດສະຫຼາດສ່ອງໃສໃນການຈັດຕັ້ງນຳພາຂະບວນການປະຕິວັດ, ເວລາໃດປະທານກໍໄດ້ຮັບຄວາມນັບຖືຮັກແພງ ແລະ ເຊື່ອໝັ້ນໄວ້ວາງໃຈຈາກໝູ່ຄະນະ, ກໍຄືພະນັກງານນັກຮົບ ແລະ ທົ່ວປວງຊົນ. ປະທານຄຳໄຕ ສີພັນດອນ ແມ່ນນັກປະຕິວັດທີ່ມີການເຄື່ອນໄຫວອັນໂດດເດັ່ນຂອງພັກເຮົາ. ຕະຫຼອດໄລຍະຜ່ານມາ, ເພິ່ນໄດ້ປະກອບສ່ວນຢ່າງໃຫຍ່ຫຼວງ, ມີລັກສະນະຮອບດ້ານເຂົ້າໃນການຈັດຕັ້ງນຳພາພາລະກິດປະຕິວັດຂອງພັກ ແລະ ປະຊາຊົນເຮົາ. ປະທານຄຳໄຕ ສີພັນດອນ ແມ່ນນັກຍຸດທະສາດທີ່ມີວິໄສທັດທາງການເມືອງ ແລະ ການທະຫານອັນກວ້າງໄກ, ສາມາດຕີລາຄາ, ຄາດຄະເນການຜັນແປຂອງສະຖານະການ ເພື່ອເປັນເຈົ້າການໃນການແກ້ໄຂ. ເພິ່ນກາຍເປັນເພື່ອນຮ່ວມຮົບທີ່ໃກ້ຊິດ ແລະ ສະໜິດສະໜົມທີ່ສຸດຂອງປະທານໄກສອນ ພົມວິຫານ ແລະ ຄຽງບ່າຄຽງໄຫຼ່ກັບຜູ້ນຳພັກລັດຄົນອື່ນໆ ໃນການຄົ້ນຄວ້າ, ກຳນົດແນວທາງ, ແຜນນະໂຍບາຍ ແລະ ຍຸດທະສາດ, ຍຸດທະວິທີປະຕິບັດທີ່ຖືກຕ້ອງ, ສອດຄ່ອງໃຫ້ແກ່ການປະຕິວັດລາວໃນແຕ່ລະໄລຍະ. ປະທານຄຳໄຕ ສີພັນດອນ ແມ່ນໜຶ່ງໃນບັນດາຜູ້ນຳຂອງພັກເຮົາ ທີ່ກຳຄັນທຸງແຫ່ງຄວາມສາມັກຄີເປັນເອກະພາບຢູ່ພາຍໃນພັກ ແລະ ໃນຖັນແຖວປະຕິວັດ, ທັງເປັນສັນຍະລັກແຫ່ງຄວາມສາມັກຄີເປັນປຶກແຜ່ນຂອງທົ່ວປວງຊົນລາວທັງຊາດ, ມີຄວາມເຄົາລົບ ແລະ ປະຕິບັດຢ່າງເຂັ້ມງວດຕໍ່ບັນດາຫຼັກການແຫ່ງການຈັດຕັ້ງເຄື່ອນໄຫວຂອງພັກ, ມີຈິດໃຈເອື້ອເຟື້ອເຜື່ອແຜ່ຕໍ່ໝູ່ສະຫາຍ ແລະ ຕໍ່ມະຫາຊົນ, ເດັດດ່ຽວຕ້ານທຸກປາກົດການທີ່ຝືນກັບຫຼັກການ ແລະ ລະບຽບວິໄນ ເພື່ອປົກປ້ອງຄວາມປອດໃສຂອງພັກ ແລະ ກໍ່ສ້າງເພື່ອນສະຫາຍໃຫ້ມີການປະພຶດປະຕິບັດທີ່ເປັນແບບຢ່າງ, ຈຶ່ງເຮັດໃຫ້ເພິ່ນໄດ້ຮັບຄວາມເຄົາລົບນັບຖື ແລະ ເຊື່ອໝັ້ນຈາກການຈັດຕັ້ງ ແລະ ເພື່ອນສະຫາຍຢູ່ອ້ອມຂ້າງຕະຫຼອດມາ. ຕະຫຼອດໄລຍະຂອງການປະກອບສ່ວນໃນພາລະກິດປະຕິວັດ, ປະທານໄດ້ມອບໝາຍໜ້າທີ່ອັນສຳຄັນເປັນລຳດັບ, ເປັນຕົ້ນ ເປັນຜູ້ແທນລັດຖະບານລາວອິດສະຫຼະປະຈຳເຂດໃຕ້ລາວ, ເປັນປະທານຄະນະກຳມະການຕໍ່ຕ້ານເຂດກາງ, ເປັນກຳມະການສູນກາງແນວລາວອິດສະຫຼະ ແລະ ແນວລາວຮັກຊາດ, ເປັນກຳມະການສູນກາງພັກ, ເປັນຜູ້ບັນຊາການສູງສຸດກອງທັບປົດປ່ອຍປະຊາຊົນລາວ ແລະ ກອງທັບປະຊາຊົນລາວໃນເວລາຕໍ່ມາ, ເປັນກຳມະການກົມການເມືອງ ແລະ ຄະນະເລຂາທິການສູນກາງພັກ, ເປັນຮອງນາຍົກລັດຖະມົນຕີ, ເປັນລັດຖະມົນຕີກະຊວງປ້ອງກັນປະເທດ, ເປັນນາຍົກລັດຖະມົນຕີ ແລະ ດຳລົງຕຳແໜ່ງປະທານຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ. ດ້ວຍຄຸນງາມຄວາມດີຂອງປະທານຄຳໄຕ ສີພັນດອນ, ພັກ ແລະ ລັດ ໄດ້ຍ້ອງຍໍສັນລະເສີນດ້ວຍຫຼຽນໄຊ, ຫຼຽນກາປະເພດຕ່າງໆ ເຊັ່ນ ຫຼຽນຄຳແຫ່ງຊາດຈຳນວນສອງຫຼຽນ, ຫຼຽນໄຊພິລະອາດຫານຊັ້ນໜຶ່ງຈຳນວນໜຶ່ງຫຼຽນ, ຫຼຽນໄຊປະຕິວັດຊະນະເລີດຊັ້ນໜຶ່ງຈຳນວນໜຶ່ງຫຼຽນ, ຫຼຽນກາຕໍ່ຕ້ານຝຣັ່ງຈຳນວນໜຶ່ງຫຼຽນ, ຫຼຽນກາຕໍ່ຕ້ານອາເມລິກາຈຳນວນໜຶ່ງຫຼຽນ, ຫຼຽນກາລະນຶກ 70 ປີຂອງພັກຈຳນວນໜຶ່ງຫຼຽນ. ນອກຈາກນັ້ນຍັງໄດ້ຮັບຫຼຽນດາວຄຳ, ຫຼຽນໄຊ ແລະ ຫຼຽນກາຕ່າງໆ ຈາກປະເທດເພື່ອນມິດຈຳນວນໜຶ່ງ. ເຖິງວ່າປະທານ ຄຳໄຕ ສີພັນດອນ ຈະຈາກພວກເຮົາໄປຢ່າງບໍ່ມີວັນກັບຄືນມາກໍຕາມ, ແຕ່ພາລະກິດກໍຄືຜົນງານການປະກອບສ່ວນອັນໃຫຍ່ຫຼວງຂອງປະທານທີ່ໄດ້ອຸທິດແດ່ພາລະກິດປະຕິວັດຂອງພັກ ຂອງປະຊາຊົນລາວໃນໄລຍະຜ່ານມາ, ຍັງຈະຄົງຢູ່ໃນຄວາມຊົງຈຳຂອງພວກເຮົາຕະຫຼອດໄປ. ຈົບການລາຍງານຂ່າວພາກນີ້ແຕ່ພຽງເທົ່ານີ້, ແລ້ວພົບກັບທີມຂ່າວໄດ້ໃໝ່ໃນການລາຍງານຂ່າວພາກຕໍ່ໄປ. ສຳລັບພາກນີ້ ສະບາຍດີ.